ສະບາຍດີພີ່ນ້ອງ, ມື້ນີ້ສາວສະຫວັນກະໄດ້ມາ ຊິມາຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງ. ສາວສະຫວັນບໍ່ໄດ້ຖ່າຍຄລິບຫຼາຍມື້ແລ້ວທຸກຄົນ. ມື້ນີ້ສາວສະຫວັນກະຢູ່ເຮືອນທຸກຄົນ, ສາວສະຫວັນກະຢູ່ບ້ານໂພນສະອາດ. ເມືອງໄຊເສດຖາ ນະຄອນຫຼວງວຽງຈັນທຸກຄົນ. ນີ້ ໄດ້ຍິນສຽງເຂົາເຈົ້າເຮັດຫຍັງກິນເນາະ. ໄປ ໄປເບິ່ງນຳສາວສະຫວັນ ຄ່ຳໆມືດໆ ປານນີ້ເຂົາເຈົ້າເຮັດຫຍັງກິນ. ມາແລ້ວທຸກຄົນ ມາກິນສົ້ມຕອນເດິກ. ເຫັນຮຸ່ງຢູ່ຫວາ? ຕ້ອງເບິ່ງນີ້. ມາກິນສົ້ມຕອນເດິກເຮົາ ສົ້ມໝາກມ່ວງ. ຈັກມືດເນາະນາຍເນາະ. ໂອ້ ເປັນຕາແຊບຂະໜາດ ເບິ່ງດູ. ຫວານເນາະ ບໍ່ເຫັນຊິສົ້ມ. ບໍ່ຢາກມາກິນສົ້ມ. ບໍ່ສົ້ມຕົວໃດເນາະ. ພໍລະ ກິນແມ່ນບັດນີ້ໂຕນະ. ຢາກມືດໜ້ອຍໜຶ່ງເນາະ. ມາກິນສົ້ມຕອນເດິກ ຫາແມ່. ເອົາເລີຍ. ບລັອກກ້ອງນຳເອື້ອຍໄດ້ໄໝ? ມາກິນຢູ່ເຮືອນຕໍ່ທຸກຄົນ. ກິນໝາກມ່ວງ ມາກິນໝາກມ່ວງນຳສາວສະຫວັນ. ແຊບ. ແຊບເດີທຸກຄົນ. ເຈົ້າກົວ. ແຊບທຸກຄົນ ແຕ່ບໍ່ສົ້ມຫຼາຍ. ສາວສະຫວັນກໍບໍ່ໄດ້ອອກຄລິບໃຫ້ພີ່ນ້ອງເບິ່ງຫຼາຍມື້ທຸກຄົນ ເພາະວ່າໂທລະສັບສາວສະຫວັນເພ ຖືກນ້ຳແລ້ວມັນໜ້າຈໍບໍ່ໄດ້ທຸກຄົນ ເອົາລະໄປໃຕ້ຕຸນສາວສະຫວັນ. ນີ້ທຸກຄົນ ອັນນ່າ ໂທລະສັບສາວສະຫວັນ ທີ່ວ່າສາວສະຫວັນໃຊ້ຖ່າຍຄລິບ ມັນຈະສຳຜັດຫຍັງກໍບໍ່ໄດ້ທຸກຄົນ ຈະຂຶ້ນແບບຊີ້ ແຕ່ສາວສະຫວັນສຳຜັດໜ້າຈໍບໍ່ໄດ້ ແລະເຮັດຫຍັງບໍ່ໄດ້ທຸກຄົນ. ຖ້າສົມມຸດວ່າສາວສະຫວັນຈະປ່ຽນໜ້າຈໍມັນ ເຂົາເຈົ້າຊິເອົານຳສາວສະຫວັນ 3 ລ້ານ. ສາວສະຫວັນກໍເລີຍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງທຸກຄົນ ເພາະວ່າໂທລະສັບຂອງສາວສະຫວັນນະເພເດີ. ທຸກຄົນ ໂທລະສັບໃໝ່ໆນີ້ແຫຼະ. ຄລິບນີ້ກໍໃຜທີ່ເຂົ້າມາເບິ່ງຄລິບຂອງສາວສະຫວັນ ກໍຂອບມົກຂອບໃຈຫຼາຍໆທຸກຄົນ ທີ່ສາວສະຫວັນຫາຍໜ້າຫາຍຕາ ທີ່ວ່າບໍ່ໄດ້ເອົາຄລິບລົງໃຫ້ພີ່ນ້ອງໄດ້ເບິ່ງເລີຍ ກໍຄືໂທລະສັບຂອງສາວສະຫວັນເພທຸກຄົນ. ນີ້ຈະເປັນແບບນີ້ແຫຼະ. ກ່ອນທີ່ໂທລະສັບສະຫວັນຈະເປັນແບບນີ້ ແມ່ນໂທລະສັບຂອງສາວສະຫວັນຖືກນ້ຳຝົນທຸກຄົນ ຖືກນ້ຳຝົນໜ້ອຍໜຶ່ງ. ຄລິບນີ້ສາວສະຫວັນກໍຈະພັກໄວ້ພຽງເທົ່ານີ້ທຸກຄົນ. ໃຜທີ່ເຂົ້າມາເບິ່ງຄລິບຂອງສາວສະຫວັນ ກໍຂອບມຸກຂອບໃຈຫຼາຍໆທຸກຄົນ ທີ່ເຂົ້າມາໃຫ້ກຳລັງໃຈສາວສະຫວັນຫຼາຍໆເດີທຸກຄົນ. ສາວສະຫວັນກໍຈະພະຍາຍາມເຮັດຄລິບໃຫ້ພີ່ນ້ອງໄດ້ເບິ່ງດີທີ່ສາວສະຫວັນຈະພະຍາຍາມເຮັດໃຫ້ມັນອອກມາໃຫ້ມັນດີທຸກຄົນ. ບາຍບາຍ.